ສະບາຍດີ FC ເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງໄທ ຫຼືວ່າທາງຝັ່ງລາວເນາະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຈັນ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ ຢູ່ພໍ້ກັນຢູ່ໃນສວນພິກ ສີໜູ ພໍ່ແມ່ພີ່ນ້ອງເອີຍ ໃນມື້ນີ້ເນາະ. ໂດຍມື້ນີ້ກໍຊິໄດ້ພາ FC ຫຼືວ່າພາພີ່ພານ້ອງເນາະ ມາຕິດຕາມຮັບຊົມ. ມື້ນີ້ກໍບ່າວບຸນຈັນກໍໄດ້ມາເກັບພິກ ພິກກໍສຸກຫຼາຍອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໄປ ພໍ່ແມ່ພີ່ນ້ອງໄປຕິດຕາມຮັບຊົມວິຖີປະຈຳວັນຂອງບ່າວບຸນຈັນ Channel ພໍ່ແມ່ພີ່ນ້ອງເອີຍ. ໂດຍມາຮອດຈອດເຖິງທີ່ສວນພິກແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ກໍຊິໄດ້ຖ່າຍທຳບັນຍາກາດໃຫ້ທາງພໍ່ແມ່ພີ່ນ້ອງ FC ຂອງເຮົາໄດ້ຮັບຊົມກັນເນາະ. ໂດຍພຸ້ນນະ ພໍ່ແມ່ພີ່ນ້ອງ ສວນພິກ ໂອ້ໂຫ ພິກດຸ່ນນີ້ກໍພິກແອບມິດ ພໍ່ແມ່ພີ່ນ້ອງ. ພິກແອບມິດກໍໝາຍເຖິງວ່າໃບຫຼາຍເນາະ ໃບດົກ ແລ້ວກໍໝາກເພິ່ນຊິຢູ່ຕາມພື້ນໆ ຫຼືວ່າຢູ່ຕາມໃບປິດປົກ ພໍ່ແມ່ພີ່ນ້ອງເອີຍ. ກໍໄດ້ຖ່າຍທຳບັນຍາກາດໃຫ້ເລີຍ ພໍ່ແມ່ພີ່ນ້ອງ. ມື້ນີ້ກໍມາກັບແມ່ນ້ອງນາຄືເກົ່າ ພໍ່ແມ່ພີ່ນ້ອງເອີຍ ຫຼືວ່າແມ່ນ້ອງຄູນາເພິ່ນກໍໄດ້ມາຊ່ອຍເກັບພິກຄືເກົ່າ ພໍ່ແມ່ພີ່ນ້ອງເນາະ. ໂດຍຕິດຕາມຮັບຊົມເດີ ພໍ່ແມ່ພີ່ນ້ອງ ໃຫ້ກຳລັງໃຈບ່າວບຸນຈັນ Channel ນີ້ ພໍ່ແມ່ພີ່ນ້ອງເອີຍ. ໂດຍຕອນນີ້ກໍຊິໄປລົງມືເກັບເລີຍ ພໍ່ແມ່ພີ່ນ້ອງ ກໍຖ່າຍທຳວິຖີປະຈຳວັນໃຫ້ພໍ່ແມ່ພີ່ນ້ອງ FC ຂອງເຮົາເບິ່ງເລີຍເນາະ. ໂດຍ ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກໍບ່າວບຸນຈັນກໍໄດ້ຖ່າຍກະຕ່າ ພໍ່ແມ່ພີ່ນ້ອງ ກະຕ່າໃຫຍ່ເນາະ. ມື້ນີ້ກໍຕ້ອງໃຫ້ເຕັມກະຕ່າ ພໍ່ແມ່ພີ່ນ້ອງເອີຍ. ເມື່ອເຮົາກະຕ່າໃບນີ້ເນາະ ເອົາມາໃສ່ພິກນີ້ ຕ້ອງເກັບໃຫ້ເຕັມ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຖ້າເຜື່ອເກັບເບິດນີ້ກໍໜ້າຊິເຫຼືອ ພໍ່ແມ່ພີ່ນ້ອງ ເຫຼືອກະຕ່າເນາະ. ໂດຍ ມາ ມາ ພໍ່ແມ່ພີ່ນ້ອງ ມາເກັບພິກນຳກັນເດີເນາະ. ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ສົນໃຈຢາກຈະເກັບພິກ ພໍ່ແມ່ພີ່ນ້ອງເອີຍ ຫຼືວ່າຢາກຈະມາທ່ຽວແບບສະໜຸກສະໜານ ພໍ່ແມ່ພີ່ນ້ອງກໍມາໄດ້ເນາະ. ຕອນນີ້ບ່າວບຸນຈັນກໍໄດ້ມາ ກຳລັງລົງມືເກັບເລີຍ ພໍ່ແມ່ພີ່ນ້ອງ. ໝາກແດງໆເນາະ ຫາເກັບແຕ່ເລືອກໝາກແດງໆ ພໍ່ແມ່ພີ່ນ້ອງເອີຍ. ເກັບໃສ່ກະຕ່າອີກຄືເກົ່າ ພໍ່ແມ່ພີ່ນ້ອງເອີຍ. ພາຍກະຕ່າເນາະ ເພາະວ່າມື້ນີ້ກະບໍ່ໄດ້ໄປທາງໃດ ພໍ່ແມ່ພີ່ນ້ອງເອີຍ ໄດ້ມາຊ່ອຍເກັບພິກແມ່ນ້ອງໂຄນາ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ລົກໄດ້ ພໍ່ແມ່ພີ່ນ້ອງ ເພາະວ່າພິກຕອນນີ້ກໍກຳລັງເປັນສີຂຽວ ພໍ່ແມ່ພີ່ນ້ອງເນາະ. ພິກສີໜູ ພໍ່ແມ່ພີ່ນ້ອງ ໝາກບໍ່ໃຫຍ່ ມິດບໍ່ໃຫຍ່ເນາະ ກໍເປັນມິດນ້ອຍໆເນາະ ແລ້ວຈະກິນເຜັດ ພໍ່ແມ່ພີ່ນ້ອງເອີຍ ຫຼືວ່າຊິເອົາໄປກັດກັບສົມຜັກບໍ່ ຫຼືວ່າຊິໄປກິນກັບແໜມບໍ່ ຫຼືວ່າລູກຊີ້ນທອດບໍ່ ພີ່ນ້ອງ ກໍເຂົ້າກັນດີເນາະ ຫຼືວ່າຊິຜຶກລົງໃສ່ແກງໜໍ່ໄມ້ ພໍ່ແມ່ພີ່ນ້ອງ ກໍເປັນລູກໆແບບນີ້ເລີຍເນາະ. ມີແຕ່ພິກສີໜູ ພໍ່ແມ່ພີ່ນ້ອງເອີຍ ພຸ້ນ. ລົກໆ ພໍ່ແມ່ພີ່ນ້ອງເອີຍ. ໂອ້ ພໍ່ແມ່ພີ່ນ້ອງ ຕອນນີ້ກໍເກັບລັດລ່ອງກັນເລີຍ ພໍ່ແມ່ພີ່ນ້ອງ ເກັບລັດກັນເລີຍເນາະ ກັບແມ່ນ້ອງນາເພິ່ນ ພໍ່ແມ່ພີ່ນ້ອງ ເພາະວ່າເພິ່ນເກັບມາແຕ່ທາງພຸ້ນເນາະ ສ່ວນພໍ່ນ້ອງນາກໍຊິເກັບຜັງນີ້ເລາະໄປ ພໍ່ແມ່ພີ່ນ້ອງເອີຍ. ເພາະມັນເປັນຄູຍາວເນາະ ໂອ້ ຄືເປັນລົກຄັກແທ້ເນາະ. ເພາະວ່າເຮົາກໍບໍ່ໄດ້ເກັບຫຼາຍມື້ແລ້ວເນາະ. ໄດ້ເກັບຫຼາຍຊຸດວ່າຊັ້ນຊະ ຍັງກໍຊິມາເກັບນີ້ ເພາະວ່າແຕ່ລະເທື່ອກໍບໍ່ຄ່ອຍນະ ບໍ່ມີເວລາວ່າຊັ້ນຊະ ຄິດຈົນວ່າເຕີເຕີງນີ້ນະ. ແມ່ນ ສຸກໄປແລ້ວ ຮວດນີ້ກໍຊິຮູ້ສຶກວ່າຊິໝາກສຸກຫຼາຍເນາະ ຮວດເນາະ ແກ່ຫຼາຍຮວດນີ້. ອັນນີ້ກໍໝາກພິກເປັນທີ່ນິຍົມຂອງປະເທດບ້ານເຮົາເນາະ ພິກສີຂາວເນາະ. ແມ່ນ ເຂົ້າປຸ້ນ ຈິ້ມກະປິເນາະ ຈິ້ມກະປິກໍຄັກ. ໝາກພິກນີ້ຮວດຕໍ່ໄປເບິ່ງ ກົກໜຶ່ງໜ້າຊິໄດ້ເປັນກິໂລເນາະ ເບິ່ງເນາະ. ຕາມທີ່ເບິ່ງດອກມັນເກີດນີ້ນະ ມັນໂດນຝົນເດ້. ແມ່ນ ອອກດອກກໍຄືວ່າຊິອອກຫຼາຍກວ່າແຕ່ຍາມແລ້ງເນາະ. ມັນເປັນຍາມຝົນ ແມ່ນຢູ່. ຍາມແລ້ງນະ ເຮົາຫົດຢູ່ຫາກ ມັນກໍແຫ້ງເນາະ ແຫ້ງໄວ. ແຕ່ຈິງເຮົາກໍຫົດຄູ່ມື້ເນາະ. ຄືວ່າແດດມັນກໍຊິແດດກວ່ານີ້ເນາະ ແດດແຮງກວ່ານີ້ ແຕ່ນີ້ມັນແດດພໍປະມານນີ້ ກໍຊິບໍ່ແຮງສ່ຳຍາມແລ້ງ. ອັນນັ້ນມັນແດດທຸກມື້ເດ້ເນາະ ຍັງບໍ່ໄດ້ແດດທຸກມື້. ຈັ່ງໃດກໍຢ່າ ພໍ່ແມ່ພີ່ນ້ອງ ຕ້ອງໃຫ້ໄດ້ເຂ່ງມື້ນີ້ເນາະ ຕ້ອງໃຫ້ໄດ້ເຕັມເຂ່ງນີ້ມື້ນີ້ ກະຕ່ານີ້. ເພາະມື້ນີ້ໜ້າຊິໄດ້ຢູ່ດອກ ມື້ນີ້ບໍ່ໄດ້ໄປໃສມື້ນີ້ເນາະ ເພາະຕັ້ງໃຈມາເກັບເລີຍມື້ນີ້. ຖ້າເກັບແລ້ວໆ ພໍ່ແມ່ພີ່ນ້ອງກໍຊິໄດ້ເສຍຫຍ້າເນາະ ແລ້ວກໍຊິຖົມໂຄນ ຫຼືວ່າຊິເອົາດິນຂຶ້ນມາກົບຮາກເພິ່ນ ຫຼືວ່າໂຄນເພິ່ນແຫຼະເນາະ ເພາະວ່າບໍ່ໃຫ້ນ້ຳບວມ. ວິທີປູກພິກນີ້ ຖ້າເຮົາຮັກສາໄດ້ເນາະ ກໍຊິໄດ້ເກັບນານເນາະ ຮັກສາ ຫຼືວ່າດູແລເພິ່ນໄດ້ເນາະ ເຮົາກໍຊິໄດ້ເກັບຈົນວ່າພຸ້ນແຫຼະ ເປັນປີພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ ໝາກພິກເນາະ ປູກຮອບໜຶ່ງເນາະ. ປ້າ ແດດ ພໍ່ແມ່ພີ່ນ້ອງເອີຍ ແດດຝົນ ຫຼືວ່າແດດເຫັດວະ ນີ້ເນາະ ເຫັດປວກຊິອອກອີກບໍ່? ຫັ້ນ ນ້ອງນາວ່າປວກວ່າ ປ້າ ຕາຍ ແດດໄໝ້ແທ້ເນາະ. ມັນບໍ່ໄດ້ຄືຍາມແດດເດືອນ 4 ເດືອນ 5 ເດີ ພໍ່ແມ່ພີ່ນ້ອງ ອັນນີ້ນະ ບໍ່ຄືແດດແບບໃໝ່ໆເລີຍເນາະ. ແບບທຳໃຫ້ເຮົາຮ້ອນເດ້. ມັນແດດແຫ້ງ. ແມ່ນ ແດດແຫ້ງ ແຫ້ງເໝືອນແດດໃໝ່ໆເລີຍນະ. ດອກກະດົກ ໝາກກະດົກ. ແຕ່ສະໄໝກ່ອນ ສະໄໝໂບຮານແຕ່ກີ້ ມີແຕ່ເກັບຕາກແດດໄວ້ຊື່ໆ ພິກເນາະ ຕ້ອງລໍໃຫ້ມັນສຸກ. ແຕ່ອັນນີ້ພິກດິບກະເກັບສົ່ງທ້ອງຕະຫຼາດໄດ້ຕອນ ພິກດິບ ແມ່ນ ຫຼືວ່າຈະແກ່ໜ້ອຍໜຶ່ງເນາະ ພໍດີເຄື່ອງນີ້ກະເກັບໄດ້. ແຕ່ສະໄໝກ່ອນນະ ຂາຍກະຂາຍຍາກ ເພາະວ່າຕະຫຼາດມັນຢູ່ໄກເນາະ. ແມ່ນ ໄປກໍຕ້ອງຍ່າງໄປ ໄປຂາຍແຕ່ພິກຢ່າງດຽວ. ແຕ່ດຽວນີ້ໄປຂາຍແຕ່ພິກຢ່າງດຽວກໍ ຄືເວົ້າແລ້ວ ດຽວນີ້ມັນກໍໄປງ່າຍ ຢາກໄປຂາຍຕອນໃດກໍໄດ້ເນາະ. ກັບມັນກໍມີຕະຫຼາດນັດນຳໝູ່ບ້ານຂອງເຮົາແດ່ ພໍ່ແມ່ພີ່ນ້ອງເອີຍ ມີຕະຫຼາດນັດ ຫຼືວ່າເຮົານັ້ນກໍບໍ່ ແຕ່ກີ້ນະໄປຂາຍໄດ້ຕະຫຼາດຢ່າງດຽວ ແຕ່ກີ້ ແຕ່ສະໄໝແຕ່ກີ້ເນາະ. ແຕ່ດຽວນີ້ນະ ຂາຍນຳໝູ່ບ້ານເຮົານີ້ກໍຂາຍໄດ້ ຂໍໃຫ້ມີແນວຂາຍ ພໍ່ແມ່ພີ່ນ້ອງ ຫຼືວ່າຂໍໃຫ້ຂະຫຍັນທີ່ ໃຫ້ຂະຫຍັນປູກເນາະ. ດຽວນີ້ນະ ບໍ່ເລືອກສະຖານທີ່ ຂາຍບ່ອນໃດກໍໄດ້ ພໍ່ແມ່ພີ່ນ້ອງເອີຍ ຂໍໃຫ້ມີແນວຂາຍເນາະ ຫຼືວ່າຊິເປັນຕະຫຼາດນັດບໍ່ ຫຼືວ່າຕະຫຼາດສົດປະຈຳວັນ ກໍມີຄືກັນ ກໍສາມາດທີ່ຈະເອົາລົງໄປຂາຍໄດ້ ພໍ່ແມ່ພີ່ນ້ອງເອີຍ. ແຕ່ກ່ອນໆກໍເຄີຍປູກຄືກັນ ແຕ່ວ່າມີແຕ່ເອົາໄປຂາຍຕາມທ້ອງຕະຫຼາດເນາະ ຕະຫຼາດແບບຕະຫຼາດສົດ ຕະຫຼາດໃຫຍ່ປະມານນີ້ນະ ມັນກໍຍ່າງໄປໄກເນາະ ປະມານ 8 ໂລ 10 ໂລພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ ສະໄໝກ່ອນເນາະ. ແຕ່ດຽວນີ້ຕະຫຼາດກໍຢູ່ບ່ອນເກົ່າຫັ້ນແຫຼະ ແຕ່ວ່າມັນກໍມີຄວາມສະດວກໃຫ້ທັງຊາວເສດຕະກອນຂອງເຮົາໄປມາ ແມ່ນ ມີລົດມີລາງເນາະ ມັນກໍເລີຍປູກ ໂດຍ ມັນກໍສະດວກຂຶ້ນເນາະ. ກໍຢາກໃຫ້ທັງພີ່ທັງນ້ອງຫຼາຍໆທ່ານເນາະ ຫຼາຍໆຄົນ ກໍຢາກໃຫ້ປູກຄືກັນເນາະ ພໍ່ແມ່ພີ່ນ້ອງເນາະ. ຢາກເຮັດຫຍັງກໍເຮັດໄດ້ ສະໄໝນີ້ກໍຄືສະໄໝທີ່ສະດວກສະບາຍເນາະ ຂາຍງ່າຍ ຊື້ງ່າຍຂາຍງ່າຍ ເວົ້າງ່າຍຊະນີ້ ແມ່ນ ສະໄໝມັນຈະເລີນກວ່າແຕ່ກີ້ເນາະ ບໍ່ຄືແຕ່ລຸ້ນພໍ່ລຸ້ນແມ່ເຮົາແຕ່ກີ້ ລຸ້ນຍ່າຕາຍາຍເຮົາເນາະ. ແມ່ນ. ຫຍ້າກໍຫຼາຍໆ ຕາມເຫງົາມັນ ແມ່ນ ຕ້ອງເສຍແຫຼະເນາະ. ແມ່ນ ເສຍ ເກັບພິກເບິດເນາະ ເກັບພິກບາງນີ້ກໍເສຍຫຍ້າ ແລ້ວກໍກົບເຫງົາ ກົບໂຄນເນາະ. ແມ່ນຢູ່ ກໍບໍ່ໃຫ້ ເພິ່ນກໍຊິໄດ້ເກັບຫຶງ ນ້ຳກໍຊິບໍ່ບວມເດ້ເນາະ. ແມ່ນ ນີ້ຍັງເປັນຫຼຸມໆຢູ່ເຮີ້ຍ ພີ່ນ້ອງເອີຍ. ພິກງາມໆ ເຮີ້ຍ ພີ່ນ້ອງ ມີຕົ້ນພິກພຽງຄໍເລີຍ. ອັນນີ້ຍັງບໍ່ຂຶ້ນ ຍັງບໍ່ເຕັມທີ່ເດ້ນີ້ເນາະ. ຍັງ ມັນ ແມ່ນຢູ່ ອັນຝົນຫາກະຕົກເດ້. ຫາກະແຕກ ວ່າຊັ້ນຊະ. ມັນກະແຕກໃໝ່. ແຕ່ພິກນີ້ກໍເຮົາກໍຂາຍມາຕະຫຼອດເນາະ ເກັບມາຕະຫຼອດເນາະ ຕັ້ງແຕ່ທີ່ວ່າຂຶ້ນມັນໃຫຍ່ ເພິ່ງອອກຜົນແລ້ວ ພໍ່ແມ່ພີ່ນ້ອງ ກໍຕັ້ງແຕ່ເດືອນ 3 ເນາະ 3 ເດືອນ 2 ເດືອນ 3 ພໍ່ແມ່ພີ່ນ້ອງເອີຍ. ເພາະວ່າປູກກໍບໍ່ໄດ້ດົນເນາະ ອັນນີ້ໃຫຍ່ແລ້ວກໍເປັນໝາກເລີຍ. ແມ່ນ ກໍບໍ່ໄດ້ວ່າພິກຫຍັງ ພໍ່ແມ່ພີ່ນ້ອງເອີຍ ພິກປີພິກເດືອນກໍແລ້ວແຕ່ເນາະ. ຖ້າວ່າເຮົາປູກໃຫຍ່ເນາະ ປູກໃຫຍ່ຂຶ້ນມາ ໃຫຍ່ເຕີບໂຕຂຶ້ນມາແລ້ວກໍງາມ ແລ້ວກໍເກີດລູກເກີດໝາກເລີຍ. ບໍ່ໄດ້ຍາກ ພໍ່ແມ່ພີ່ນ້ອງເອີຍ ການວິທີປູກພິກເນາະ. ອັນນີ້ກໍແມ່ນ້ອງໂຄນາເພິ່ນປູກຜູ້ດຽວເພິ່ນ ພໍ່ແມ່ພີ່ນ້ອງເອີຍ. ສ່ວນພໍ່ນ້ອງນານີ້ກໍບໍ່ໄດ້ມາຊ່ອຍປູກດອກ ເພາະວ່າປູກພິກບໍ່ເປັນໝາກ ປູກພິກບໍ່ເປັນໝາກ ປູກພິກບໍ່ເຜັດ ວ່າຊັ້ນຊະ. ມີແຕ່ຊ່ອຍມາເກັບຊື່ໆແຫຼະ ກໍຫົດນ້ຳກໍເຄີຍມາຫົດຢູ່. ຫຍ້າຫຼາຍ ພໍ່ແມ່ພີ່ນ້ອງເອີຍ ຫຍ້າຫຼາຍ ເຮົາກໍຕ້ອງເສຍຫຍ້າ ກໍບໍ່ໄດ້ວ່າສີດຢົງສີດຢາຂ້າດອກເນາະ ເສຍເອົາ. ເສຍມັນຊິຄັກກວ່າ. ບາງເທື່ອເຮົາກໍຊິອອກໃຫ້ງົວກໍໄດ້ເນາະ ຫຍ້າເນາະ. ແມ່ນ ຊິອອກໃຫ້ງົວ ພໍ່ແມ່ພີ່ນ້ອງເອີຍ. ກໍຊິບໍ່ໄດ້ທຳລາຍສິ່ງແວດລ້ອມ ທຳລາຍຫຍ້າເລີຍ ຊິ ດອກເພິ່ນກໍຮູ້ສຶກວ່າຊິຫຼົກຂຶ້ນກວ່າປົກກະຕິ. ພໍ່ແມ່ພີ່ນ້ອງເອີຍ ຫຼາຍເຕີບແລ້ວ ພໍ່ແມ່ພີ່ນ້ອງ. ເກັບມາ ຜ່ານມາສອງຕົ້ນສາມຕົ້ນເນາະ ກໍໄດ້ເກືອບເຄິ່ງກະຕ່າ. ໂອ້ຍ ແຖວນີ້ແຮ່ງຄັກ ພໍ່ແມ່ພີ່ນ້ອງ. ສອງຕາຍາຍ ພໍ່ແມ່ພີ່ນ້ອງເອີຍ ເກັບພິກຊ່ອຍກັນເນາະ. ຊິໄປຕະຫຼາດແນ່ໆເລີຍ ພໍ່ແມ່ພີ່ນ້ອງເອີຍ ຫຼືວ່າຊິໄປເປັນມື້ອື່ນເນາະ ຫຼືວ່າຊິໄປຕະຫຼາດແລງມື້ນີ້ ພໍ່ແມ່ພີ່ນ້ອງ. ໄປ ພໍ່ແມ່ພີ່ນ້ອງ ໄປຕິດຕາມຮັບຊົມໝາກພິກຂີ້ໜູຕໍ່ໄປເນາະ. ກໍຊິໄດ້ຖ່າຍເອົາກ້ອງຈັບບັນຍາກາດທາງສວນພິກຂອງເຮົາ ພໍ່ແມ່ພີ່ນ້ອງເອີຍ. ພຸ້ນນະ ພໍ່ແມ່ພີ່ນ້ອງ ແຮງງາມ ພໍ່ແມ່ພີ່ນ້ອງເອີຍ. ພຸ້ນນະ ໝາກດົກຄັກເນາະ ພຸ້ນນະ. ອຸ້ຍ ກໍທຳບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມກັນເລີຍເນາະ. ພິກນີ້ຄັກຫຼາຍ ງາມຫຼາຍ ພໍ່ແມ່ພີ່ນ້ອງເອີຍ. ຖ້າພໍ່ແມ່ພີ່ນ້ອງທ່ານໃດເຫັນເນາະ ຢາກຈະໃຫ້ກຳລັງໃຈເນາະ ຢ່າລືມກົດໄລ້ ກົດແຊ ກົດຕິດຕາມໃຫ້ແດ່ເດີ ພໍ່ແມ່ພີ່ນ້ອງເອີຍ. ກໍມີບ່າວບຸນຈັນກໍໄດ້ຖ່າຍທຳບັນຍາກາດແບບສົດໆ ພາບໃໝ່ໆ ໃຫ້ພໍ່ແມ່ພີ່ນ້ອງຮັບຊົມກັນເລີຍເນາະ. ສວນພິກຂີ້ໜູ ພໍ່ແມ່ພີ່ນ້ອງເອີຍ ພຸ້ນນະ ປາດ ຄັກຫຼາຍ ຄັກຫຼາຍ ພໍ່ແມ່ພີ່ນ້ອງ. ພິກກໍລົກໆ ພໍ່ແມ່ພີ່ນ້ອງເອີຍ ພຸ້ນນະ. ກໍໂອເຄເດີ ພໍ່ແມ່ພີ່ນ້ອງ ຄ່ອຍເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ເນາະ ບ່າວບຸນຈັນກໍຊິຈົບໄວ້ສ່ຳນີ້ກ່ອນ ພໍ່ແມ່ພີ່ນ້ອງເອີຍ. ກໍຊິຂໍອວຍພອນໃຫ້ທາງ FC ເນາະ ກໍຂໍໃຫ້ຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ. ຄິດທອງໃຫ້ໄດ້ເປັນກຳເນາະ ຄິດຄຳໃຫ້ໄດ້ເປັນກອບເນາະ. ໂດຍ ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ຂໍໃຫ້ລ່ຳລວຍ ຈະເລີນ ຈະເລີນເນາະ. ເວົ້າຜິດພາດປະການໃດກໍຂໍໂທດຂໍອະໄພເດີ. ກ່າວຄຳວ່າສະບາຍດີ ສະບາຍດີ.